ງານແຂ່ງຂັນກິລາປະຈຳສົກຮຽນ 2025 ຫາ 2026 ຂອງໂຮງຮຽນມັດທະຍົມສຶກສາຈັນທາ ເມືອງສາມັກຄີໄຊ ແຂວງອັດຕະປື ໄດ້ເປີດຂຶ້ນຢ່າງເປັນທາງການໃນຕອນບ່າຍວັນທີ 4 ທັນວາ 2025 ທີ່ເດີ່ນກິລາຂອງໂຮງຮຽນ ໂດຍການເປັນປະທານຂອງອາຈານ ພຸດທິດ ສິລະປະ ອຳນວຍການໂຮງຮຽນມັດທະຍົມສຶກສາຈັນທາ. ເປັນກຽດເຂົ້າຮ່ວມມີທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຂະແໜງການທີ່ກ່ຽວຂ້ອງ, ບັນດາຄະນະກຳມະການຕັດສິນ, ຄະນະນຳຄູຝຶກ ພ້ອມດ້ວຍນັກກິລາເຂົ້າຮ່ວມ. ອາຈານ ພູທິດ ສິລະປະ ໄດ້ກ່າວເປີດງານແຂ່ງຂັນກິລາວ່າ, ງານແຂ່ງຂັນກິລາປະຈຳປີຂອງໂຮງຮຽນມັດທະຍົມສຶກສາຈັນທາເທື່ອນີ້ ຈັດຂຶ້ນເພື່ອເປັນການສ້າງຂະບວນການແຂ່ງຂັນກິລາປະຈຳປີ ແລະ ຕ້ອນຮັບວັນສຳຄັນຕ່າງໆຂອງຊາດຂອງພັກ. ພ້ອມນັ້ນກໍເປັນການຈັດຕັ້ງປະຕິບັດຫ້າຫຼັກມູນຂອງການສຶກສາໃຫ້ໄດ້ຮັບຜົນສຳເລັດ. ດັ່ງນັ້ນ, ໃນການແຂ່ງຂັນກິລາຄັ້ງນີ້ ຮຽກຮ້ອງມາຍັງຄະນະຮັບຜິດຊອບຈັດການແຂ່ງຂັນ, ກຳມະການຕັດສິນ, ຄູຝຶກ ແລະ ນັກກິລາ ໃຫ້ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ຍຸຕິທຳ, ປະຕິບັດຕາມລະບຽບກະຕິກາທີ່ວາງອອກຢ່າງເຂັ້ມງວດ, ຫຼິ້ນກິລາພາຍໃຕ້ລະບຽບກະຕິກາ, ມີນ້ຳໃຈນັກກິລາ, ຮູ້ໄດ້ຮູ້ເສຍ ແລະ ຮູ້ໃຫ້ອະໄພເຊິ່ງກັນແລະກັນ. ແຂ່ງຂັນກິລາໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ມີຄວາມສະໝານສາມັກຄີ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອສ້າງປະສົບການ ແລະ ພັດທະນາທັກສະຂອງຕົນໃຫ້ກາຍເປັນນັກກິລາທີ່ເກັ່ງຂອງໂຮງຮຽນໃນຕໍ່ໜ້າ. ໃນງານແຂ່ງຂັນກິລາເທື່ອນີ້ມີຫ້າລາຍການ, ມີນັກກິລາເຂົ້າຮ່ວມແຂ່ງຂັນ 35 ທີມ. ຮູບແບບການແຂ່ງຂັນສຳລັບການແຂ່ງຂັນປະເພດກິລາບານເຕະຂັ້ນມັດທະຍົມຕົ້ນ ແມ່ນແຂ່ງຂັນພາຍໃນສາຍ ແລ້ວເອົາທີໜຶ່ງ ແລະ ທີສອງຂອງສາຍເຂົ້າຮອບຕໍ່ໄປ. ສ່ວນມັດທະຍົມຕອນປາຍມີຊັ້ນ ມ.5 ມ.6 ແລະ ມ.7 ແບ່ງອອກເປັນຫົກສາຍ, ເອົາທີໜຶ່ງຂອງສາຍເຂົ້າຮອບແປດທີມ ແລະ ເອົາທີສອງທີ່ດີທີ່ສຸດໃນຫົກສາຍເຂົ້າຮອບແປດທີມຕໍ່ໄປ. ສຳລັບບານສົ່ງຍິງຊາຍແມ່ນຮູບແບບເສຍຄັດອອກ. ສ່ວນກະຕິກາການແຂ່ງຂັນແມ່ນນຳໃຊ້ກະຕິກາສາກົນເປັນຫຼັກ, ແຕ່ມີບາງຢ່າງກໍໄດ້ມີການດັດແກ້ເພື່ອໃຫ້ເຂົ້າກັບສະພາບຕົວຈິງ. ການແຂ່ງຂັນຈະດຳເນີນໄປຈົນເຖິງເດືອນກຸມພາ 2026 ຈຶ່ງສຳເລັດ. ທີມທີ່ຊະນະເລີດຈະໄດ້ຮັບຄ່າລາງວັນ ແລະ ເງິນລາງວັນຈຳນວນໜຶ່ງ.